ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ລຸງປ້າອາວອາເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍ ກໍມາຢາມນ້ອງເດີມ ພີ່ນ້ອງເອີຍ, ນ້ອງເດີມຢູ່ບ້ານອາລີງ ເມືອງທ່າແຕງ ແຂວງເຊກອງ ຜູ້ທີ່ຢູ່ຄົນດຽວ ພີ່ນ້ອງເອີຍ, ຢູ່ໂດດດ່ຽວ ຢູ່ຄົນດຽວ ເຮັດກິນຄົນດຽວ ເຫງົາກໍເຫງົາຄົນດຽວ ເສຍໃຈເສຍໃຈຄົນດຽວ ນອນກໍນອນໄຫ້ຄົນດຽວ ພີ່ນ້ອງເອີຍ. ຈາກການທີ່ແບບວ່າບ່າວຕູນເອງກໍໄດ້ມາຢ້ຽມມາຢາມຫຼາຍເທື່ອຫຼາຍຄັ້ງແລ້ວ. ສຳລັບຄລິບນີ້ກໍບໍ່ແມ່ນແນວອື່ນ ພີ່ນ້ອງເອີຍ, ກໍຄືໄດ້ຖ່າຍແລ້ວກໍບໍ່ມີສຽງ ພີ່ນ້ອງ, ສຽງມັນຄ່ອຍໂພດ ກໍເລີຍຕ້ອງໄດ້ມາພາກສຽງຢູ່ເຮືອນ ພີ່ນ້ອງ. ກະບໍ່ມີຫຍັງຫຼາຍ ບ່າວຕູນກະມາຢາມນ້ອງເດີມ ແລ້ວກະມາຂົ້ວປາໃຫ້ເພິ່ນກິນ ພີ່ນ້ອງເອີຍ. ນີ້ ເພິ່ນບໍ່ຮູ້ຂົ້ວ ແລ້ວກະບໍ່ຮູ້ເຮັດກິນ ພີ່ນ້ອງເອີຍ, ກິນກໍບໍ່ເຄີຍ ເພິ່ນວ່າ. ສຳລັບປານີ້ແມ່ນປາຂອງອ້າຍບ່າວຕຽງທອງ ເພິ່ນຊື້ມາຝາກ ພີ່ນ້ອງ, ແຕ່ວ່ານ້ອງເດີມເພິ່ນບໍ່ຮູ້ຂົ້ວ ບໍ່ຮູ້ເຮັດກິນ ແບບບໍ່ຮູ້ຊິເຮັດກິນເມນູອີ່ຫຍັງເນາະ. ຈາກການຖາມເພິ່ນ ກໍເພິ່ນວ່າຄັນຕົວເອງເຮັດກິນກໍມີແຕ່ປີ້ງ ພີ່ນ້ອງ, ແຕ່ວ່າຢາກກິນຕົ້ມ ແຕ່ບໍ່ຮູ້ຕົ້ມ ພີ່ນ້ອງເອີຍ. ບ່າວຕູນເອງກໍຂໍໂຊສີມື ພີ່ນ້ອງ, ຂໍໂຊສີມືການຕົ້ມປາ ລົດຊາດເປັນຈັ່ງໃດກໍຂໍໂທດຂໍອະໄພເດີ ຖ້າມັນບໍ່ແຊບຫັ້ນນະ. ເອົ້າ ກະບໍ່ຫຼາຍຢາຍຫ່າງ ກະຫຼັງຈາກທີ່ຂົ້ວປາຮຽບຮ້ອຍແລ້ວ ຕັດເປັນຕອນເປັນຕອນ ແລ້ວກະເອົານ້ຳໃສ່ເລີຍ ພີ່ນ້ອງ. ກະລ້າງຖ້ວຍລ້າງບ່ວງ ຫຼັງຈາກນັ້ນກະຂຶ້ນເຮືອນເລີຍ ພີ່ນ້ອງ, ຂຶ້ນຄົວເລີຍ. ປາມັນຢູ່ໃນໝໍ້ແລ້ວ ພີ່ນ້ອງ, ໝໍ້ນີ້ກໍໝໍ້ໃໝ່ໆ ໝໍ້ຂອງອ້າຍບ່າວຕຽງທອງເພິ່ນຊື້ມາໃຫ້ ພີ່ນ້ອງ. ບ່າວຕູນກໍຂໍອະນຸຍາດຂຶ້ນນຳນ້ອງເດີມ ຂຶ້ນແລ້ວ ແລ້ວກໍເສຍດາຍນ້ອງເດີມບໍ່ໄດ້ດັງໄຟໄວ້ ພີ່ນ້ອງເອີຍ, ບ່າວຕູນຕ້ອງໄດ້ດັງເອງ ພີ່ນ້ອງ. ກະບ່າວຕູນກໍຊິຈັດການເລີຍ ເອົາໄຟມາກອງ ເອົາອີ່ຫຍັງ ແລ້ວກະຕອນນີ້ນ້ອງເດີມກໍຊ່ອຍດັງໄຟໃຫ້ບ່າວຕູນ ພີ່ນ້ອງເອີຍ. ບ່າວຕູນກໍເອົາດອກໄຟ ພີ່ນ້ອງ ດອກໂຊລາເຊວ, ດອກໂຊລາເຊວນີ້ກໍຂອງອ້າຍບ່າວຕຽງທອງເພິ່ນຊື້ໃຫ້ນ້ອງເດີມ ພີ່ນ້ອງ. ບ່າວຕູນກໍບໍ່ຮູ້ໃຊ້ ພີ່ນ້ອງເອີຍ, ນ້ອງເດີມກໍເລີຍມາບອກວ່າ ມາແນະນຳວິທີໃຊ້ ພີ່ນ້ອງ. ຫຼັງຈາກໃສ່ຮຽບຮ້ອຍແລ້ວກໍມາດັງໄຟຕໍ່ ພີ່ນ້ອງ. ບ່າວຕູນກໍຈັບກາໄຟ ເອົານີ້ ກໍຄືເອົາຖົງຢາງນີ້ ຈຸດໃສ່ຖົງຢາງ ແລ້ວກໍ ຕອນນີ້ບ່າວຕູນໄດ້ສອບຖາມນ້ອງເດີມວ່າ ມີໃຜເຄີຍເຮັດໃຫ້ກິນບໍ່ ນັບແຕ່ນັ້ນມາ? ລາວວ່າ ນັບແຕ່ແມ່ຫຼືພໍ່ລາວເສຍໄປ ບໍ່ມີໃຜເຮັດໃຫ້ກິນເລີຍ ພີ່ນ້ອງເອີຍ. ກໍຄືລາວກໍຊາບຊຶ້ງໃຈແຮງ ພີ່ນ້ອງ. ຖ້າແມ່ນໄດ້ຍິນສຽງສົດນີ້ ມັນກໍຮູ້ສຶກວ່າມັນຈັບໃຈຄວາມ ແລ້ວກໍມັນຮູ້ສຶກວ່າອາລົມມັນໄດ້ ພີ່ນ້ອງເອີຍ. ບ່າວຕູນເອງກໍມາກັບບ່າວເຈັບ ພີ່ນ້ອງເອີຍ. ບ່າວເຈັບກໍທັກທາຍສະບາຍດີເນາະ ບ່າວເຈັບ. ເຊິ່ງບ່າວເຈັບຕອນນີ້ກຳລັງເປັນກະແສກັບນ້ອງເດີມ ພີ່ນ້ອງເອີຍ. ກໍຄືອ້າຍບ່າວຕຽງທອງເພິ່ນ ອ້າຍບ່າວຕຽງທອງກໍຫຍອກບ່າວເຈັບກັບນ້ອງເດີມ ກໍຫຍອກໆເນາະ ພີ່ນ້ອງເນາະ, ແຕ່ກໍບໍ່ແມ່ນຄວາມຈິງເດີ ພີ່ນ້ອງເອີຍ. ແຕ່ວ່າອ້າຍບ່າວຕຽງທອງເພິ່ນຫຍອກຊື່ ພີ່ນ້ອງ. ຫຼັງຈາກດັງໄຟຮຽບຮ້ອຍແລ້ວ ກໍບ່າວຕູນກໍບໍ່ຮູ້ຊິເຮັດຫຍັງ ພີ່ນ້ອງເອີຍ. ບ່າວເຈັບກໍມາຊ່ອຍຈັບຄົກຈັບສາກ ພີ່ນ້ອງນີ້ ມາກັບບ່າວເຈັບ. ເດັກນ້ອຍກໍມາເບິ່ງ ພີ່ນ້ອງເອີຍ, ມາເບິ່ງທັງຫຼັງທັງໜ້າ ພີ່ນ້ອງ. ເດັກນ້ອຍກໍບໍ່ເຄີຍເຫັນ ແຕ່ລະເທື່ອມາຖ່າຍກໍເດັກນ້ອຍມາເບິ່ງ. ບ່າວຕູນກໍເອົາຄົກເອົາສາກ ແລ້ວກໍເອົາໝາກພິກໝາກພົກມາໃສ່ ແລ້ວກໍຖາມນ້ອງເດີມວ່າ ນ້ອງເດີມນີ້ມັກກິນແບບໃດ? ມັກກິນເຜັດບໍ່ ຫຼືວ່າມັກກິນແບບຈາງ? ສຳລັບນ້ອງເດີມເອງກໍວ່າ ບໍ່ກິນເຜັດເດີອ້າຍ, ນ້ອງບໍ່ກິນເຜັດ. ແຕ່ວ່າຖ້າວ່ານ້ອງບໍ່ກິນເຜັດ ແລ້ວປົກກະຕິມັນຈັກເມັດຈັກໜ່ວຍ? ປະມານສີ່ຫ້າໜ່ວຍ. ແຕ່ວ່າໝາກເຜັດຢູ່ໃນຄົກນະ ບໍ່ຮອດສີ່ຫ້າໜ່ວຍ ພີ່ນ້ອງເອີຍ. ກໍເລີຍເອົາຄືນນຳນ້ອງເດີມຫັ້ນ. ຈາກນັ້ນບ່າວຕູນກໍຈັດການເລີຍ ແລ້ວກໍໃສ່ເກືອ ໃສ່ແປ້ງນົວກ່ອນ ແລ້ວຈຶ່ງມາຕຳ ພີ່ນ້ອງ. ສຳລັບນ້ອງເດີມເພິ່ນກໍເຫງົາໆ ມັນກໍມີບ່າວເຈັບມານຳ ພີ່ນ້ອງ, ກໍຮູ້ສຶກດີຢູ່ ມີບ່າວເຈັບມານຳ ໃສ່ເສື້ອຄູ່ໄດ້ຫັ້ນ. ບໍ່ຫຼາຍໃຈຫ່າງ ກໍບ່າວຕູນກໍຕຳເລີຍ ຕຳເລີຍ ຕຳເລີຍ. ໄຟກໍຊິໄດ້ແລ້ວ ພີ່ນ້ອງ, ກຳລັງຂຶ້ນຢູ່ ພີ່ນ້ອງ. ບ່າວຕູນກໍກໍ່ໄຟກໍບໍ່ຢູ່ ບໍ່ຢາກເປັນປານໃດ ພີ່ນ້ອງ. ບ່າວຕູນກໍຕຳ ຕັດໆໆ ຕຳແລ້ວກໍລົມນ້ອງເດີມໄປນຳ ຖາມນ້ອງເດີມເລື່ອງລາວຊີວິດການເປັນຢູ່ເປັນແນວໃດ ຮີດຄອງປະເພນີເປັນແນວໃດຫັ້ນນະ. ຄືວ່າລະ ບ່າວຕູນກັບນ້ອງເດີມຮີດກໍຄືກັນ ແຕ່ວ່າກໍທັກທາຍເລື່ອງຮີດເລື່ອງຄອງ. ໂອ້ຍ ບ່າວຕູນເອງກໍບໍ່ຢາກສະບາຍປານໃດພີ່ນ້ອງເອີຍ ກໍບໍ່ໄດ້ໄປນຳທີມງານພີ່ນ້ອງ ກໍເນື່ອງຈາກບໍ່ສະບາຍແດ່ ແລ້ວກໍເຮັດວຽກປະຈຳແດ່ພີ່ນ້ອງເອີຍເນາະ. ກໍຕອນນີ້ກໍຮູ້ສຶກວ່າບໍ່ໄດ້ໄປນຳພີ່ນ້ອງ ກໍຮູ້ສຶກວ່າເສຍດາຍພີ່ນ້ອງ ເສຍດາຍໂອກາດ ເພາະວ່າບໍ່ໄດ້ໄປນຳບ່າວຕຽງທອງ ແລ້ວກໍບ່າວອານົງ ບ່າວເຈັບ ແລ້ວກໍນ້ອງເມກພີ່ນ້ອງ. ມາເວົ້າຕໍ່ເລື່ອງການເຮັດກິນເຮັດຢາກພີ່ນ້ອງ. ບ່າວຕູນກໍຖາມໄຖ່ເລື່ອງຊີວິດການເປັນຢູ່ຂອງນ້ອງເດີມ ມັນຊັກຊ້າເສຍເວລາພີ່ນ້ອງເອີຍ ເພາະວ່າກໍຖາມຫຼາຍພີ່ນ້ອງ. ຈັກແມ່ນຖາມເລື່ອງອີ່ຫຍັງອີ່ຫຍັງເນາະ. ຕອນນີ້ບ່າວຕູນກໍຕຳໝາກພິກເປັນທີ່ຮຽບຮ້ອຍແລ້ວ ແລ້ວກໍມີແຕ່ວ່າຕັກໃສ່ໝໍ້ເລີຍພີ່ນ້ອງເອີຍ. ໝໍ້ແກງ ແກງປາ ຊິເອີ້ນວ່າຕົ້ມກໍບໍ່ແມ່ນຕົ້ມ ຊິເອີ້ນແກງກໍບໍ່ແມ່ນແກງພີ່ນ້ອງເອີຍ. ປະສົມປະສານກັນເລີຍ. ສຳລັບເມນູຂອງບ່າວຕູນມື້ນີ້ກໍຕົ້ມປາວ່າຊັ້ນຊະ. ຫຼັງຈາກກໍລຽບຮ້ອຍພີ່ນ້ອງ ກໍເອົາຝາມາປິດໃສ່ພີ່ນ້ອງ. ນີ້ ກໍເລີຍຖາມນ້ອງ ນີ້ ກໍເລີຍຖາມນ້ອງເດີມວ່າ ແຖວນີ້ມີຜັກມີຫອມບໍ່? ເພິ່ນກໍວ່າມີ ແຕ່ວ່າຕ້ອງໄປຂໍນຳຊາວບ້ານ ໄປຂໍນຳພີ່ນ້ອງ ກໍຄືຢູ່ນີ້ແຫຼະ ເປັນຈັ່ງຊີ້ເນາະ. ກໍບ່າວເຈັບມີແຜນຢູ່ພີ່ນ້ອງເອີຍ ບ່າວເຈັບມີແຜນວ່າຊິເຮັດສວນຜັກໃຫ້ນ້ອງເດີມ ແຕ່ວ່າຍັງບໍ່ທັນຮອດເທື່ອ. ແຕ່ວ່າຕອນນີ້ກໍນ້ອງເດີມກໍພາບ່າວຕູນໄປທູດ ໄປຊອກຜັກພີ່ນ້ອງ. ຕອນນີ້ກໍໄປຖາມເອົາຜັກຫົວສີໄຄພີ່ນ້ອງ ໄປຖາມຫົວສີໄຄນຳແມ່ໃຫຍ່ນີ້ ແມ່ໃຫຍ່ເພິ່ນກໍວ່າ ເອົາຜັກອັນນີ້ເລີຍ ບໍ່ເປັນຫຍັງ ເອົາເລີຍ ຢູ່ເທິງຫັ້ນກໍໄດ້. ກໍເລີຍໄປເທິງ ບໍ່ໄດ້ເອົາຕົວລຸ່ມພີ່ນ້ອງເອີຍ. ນ້ອງເດີມກໍພາບ່າວຕູນເລາະເດ້ ບ່າວເຈັບ ບ່າວເຈັບນີ້ເປັນຫ່ວງນ້ອງເດີມແລ້ວ ບ່າວເຈັບນີ້. ເລີຍໄປເອົາຫົວສີໄຄພີ່ນ້ອງ. ຕອນແລກກໍໃຫ້ນ້ອງເດີມເພິ່ນເອົາວ່າວິທີເພິ່ນເອົາຫົວສີໄຄເປັນແນວໃດເນາະ. ບ່າວຕູນກໍໃຫ້ນ້ອງເດີມເປັນຄົນເອົາ. ຫຼັງຈາກທີ່ບ່າວຕູນຢືນເບິ່ງ ແລ້ວກໍບ່າວຕູນກໍສັງເກດເຫັນວ່າ ອໍ ນ້ອງເດີມເອົາຫົວສີໄຄເປັນແນວນີ້ ເອົາແຕ່ໃບພີ່ນ້ອງເອີຍ ນ້ອງເດີມ. ບ່າວຕູນກໍໂຊສີມືເອົາກົກມັນເລີຍນີ້ ກໍຄືເພາະວ່າເປັນສູດຂອງບ່າວຕູນເອງເນາະ. ແຕ່ວ່າຖ້າວ່າຄັນແມ່ນສູດຂອງນ້ອງເດີມ ນ້ອງເດີມກໍຄືຊິອັນ ເອົາແຕ່ໃບມັນແຫຼະ. ຫຼັງຈາກເອົາຫົວສີໄຄແລ້ວກໍມາຫັກເອົາຫອມບົ່ວພີ່ນ້ອງ ເອົາຫອມບົ່ວໃສ່ແກງປາແຊບໆ ພີ່ນ້ອງ. ແຕ່ວ່າຍັງບໍ່ຄົບເທື່ອພີ່ນ້ອງ ກໍຍັງອີກ ໄປອີກ ໄປຕໍ່ພີ່ນ້ອງ. ໂອ້ ໄປຫາຜັກກັນຫອມຈີນພີ່ນ້ອງ ກໍຢູ່ຄົນລະບ່ອນ ຢູ່ຄົນລະທິດຄົນລະທາງພີ່ນ້ອງ. ຜັກໜຶ່ງຢູ່ເຮືອນຫຼັງໜຶ່ງ ຜັກໜຶ່ງອີກຢູ່ເຮືອນຫຼັງໜຶ່ງພີ່ນ້ອງ. ກໍໄປຂໍນຳໝູ່ນຳພີ່ນ້ອງ ນຳມັນຄົນຢູ່ໃນບ້ານຫັ້ນ ກໍເຮືອນໃກ້ຊິດມິດໃກ້ຄຽງຄືເອີ້ນເນາະ. ຫຼັງຈາກອັນນີ້ ສຳລັບເຮືອນອັນນີ້ກໍບ່າວຕູນເອງກໍເຄີຍໄດ້ຖ່າຍໃນຄລິບກ່ອນໆຢູ່ ບ່າວຕູນກໍໄດ້ຖ່າຍ ທີມງານເຮົາກໍໄດ້ຖ່າຍເບິດພີ່ນ້ອງເອີຍ. ກໍໄດ້ຖ່າຍທອດຊີວິດຄວາມເປັນຢູ່ຂອງຄອບຄົວຫຼັງນີ້ ແຕ່ວ່າແບບ ກໍມີ FC ບໍ່ໄດ້ ບາງ FC ກໍບໍ່ໄດ້ເຫັນເນາະ ເພາະວ່າຄືຊ່ອງບ່າວຕູນເອງກໍບໍ່ໄດ້ FC ບໍ່ໄດ້ຫຼາຍ ກໍບໍ່ໄດ້ເຫັນ. ຫຼັງຈາກນັ້ນກໍຢູ່ນີ້ກໍມາເອົາຂ່າພີ່ນ້ອງເອີຍ ເອົາຂ່າ ແລ້ວບ່າວຕູນກໍຂຸດໆໆ ຂຸດເອົາຂ່າພີ່ນ້ອງ. ຄັນບໍ່ມີຂ່າກໍຄືຊິບໍ່ແຊບພີ່ນ້ອງ ມີແຕ່ມາເອົາຂ່າຕຶບໆ ເອົາປະມານສອງສາມຫົວ ສອງຫົວພີ່ນ້ອງເອີຍ ບ່າວຕູນເອົາກໍສອງຫົວ. ເນາະ ບ່າວຕູນກໍ ນີ້ ຫຼັງຈາກເອົາແລ້ວ ແລ້ວກໍພາກັນເມືອພີ່ນ້ອງເອີຍ. ເມືອແລ້ວກໍລົມໄປນຳ ຖາມໄປນຳ ອັນນັ້ນ ນ້ອງເດີມຫັ້ນນະ ນ້ອງເດີມ ກໍຖາມນ້ອງເດີມວ່າ ມີຄົນມາຫຼິ້ນເຮືອນຢູ່ບໍ່ ຄືຍາດຕິພີ່ນ້ອງອີ່ຫຍັງ. ນ້ອງເດີມກໍວ່າ ບໍ່ມີອ້າຍເອີຍ ໝູ່ຄູ່ຊິຫຼິ້ນນຳກໍເກືອບວ່າບໍ່ມີເລີຍ ມີແຕ່ໄປຢູ່ນຳຜູ້ເຖົ້າຜູ້ແກ່ ນ້ອງເດີມກໍເພິ່ນວ່າຈັ່ງຊັ້ນເນາະ. ແຕ່ວ່າບ່າວຕູນກໍຖາມເລື່ອງແບບວ່າຊີວິດການເປັນຢູ່ເນາະ ຕອນແບບວ່າ ມັນກໍມີຢູ່ບໍ່ ບາງຄັ້ງມັນກໍມີຢູ່ບໍ່ ແບບວ່າບໍ່ມີເຂົ້າກິນເລີຍ ແລ້ວກໍບໍ່ມີຫຍັງກິນເລີຍ. ນ້ອງເດີມກໍວ່າມີຕະຫຼອດພີ່ນ້ອງ ນັບແຕ່ບໍ່ມີເຂົ້າກິນ ແລ້ວກໍບໍ່ມີຫຍັງກິນເລີຍ ບໍ່ມີຂອງກິນຂອງຢາກ. ບ່າວຕູນກໍຖາມວ່າ ຄັນບໍ່ມີເຂົ້າກິນນີ້ເຮັດຈັ່ງໃດ? ນ້ອງເດີມກໍວ່າ ບາງມື້ກໍຢູ່ລ້າໆເລີຍ ບໍ່ໄດ້ເຮັດຫຍັງເລີຍ ກໍຄືແບບນອນຈັ່ງຊັ້ນເລີຍເນາະ. ບາງຄັ້ງກໍຖ້າມັນອົດບໍ່ໄດ້ອີ່ຫຼີ ແລ້ວກໍບໍ່ມີຫຍັງກິນເລີຍ ກໍໄປຫາຕາມຫ້ວຍຕາມຮ່ອງເພິ່ນວ່າເນາະ ໄປຫາເກັບຜັກກູດຜັກນອກມາຕົ້ມມາຫຍັງມາກິນພີ່ນ້ອງ. ແລ້ວກໍໄດ້ຂໍ ສ່ວນຫຼາຍກໍຂໍນຳເອື້ອຍ ເອື້ອຍເອົາເມຍຢູ່ ເອີຍ ເອື້ອຍເອົາຜົວຢູ່ບ້ານທົ່ງຫວາຍພີ່ນ້ອງເອີຍ ເອົາຜົວຢູ່ຫັ້ນ ກໍໄດ້ຂໍນຳເອື້ອຍຫັ້ນ. ແລ້ວກໍບ່າວຕູນໄດ້ຖາມວ່າ ໄດ້ເງິນຫຼາຍທີ່ສຸດເທົ່າໃດ? ໄດ້ເງິນຫຼາຍທີ່ສຸດຫັ້ນນະ ເທົ່າທີ່ເຄີຍໄດ້ມາ ເງິນທີ່ແບບໝູ່ເອົາໃຫ້ຊື່ໆນະ ບໍ່ແມ່ນເງິນທຳງານ ບໍ່ແມ່ນເງິນເຮັດວຽກ. ນ້ອງເດີມເພິ່ນກໍວ່າ ກໍບໍ່ໜ້າເຊື່ອຄືກັນ ເພິ່ນວ່າ 30 ພັນ ລາວວ່າ ລາວໄດ້ 30 ພັນ ຫຼາຍສຸດແລ້ວ 30 ພັນ ໄດ້ນຳເອື້ອຍ ໄດ້ນຳເອື້ອຍຫັ້ນກະ ນ້ອງເດີມວ່າກະ ນ້ອງເດີມເອງບໍ່ສະບາຍ ບໍ່ສະບາຍກໍເລີຍຂໍນຳເອື້ອຍ ຂໍເງິນເອື້ອຍໄປໂຮງໝໍ ພີ່ນ້ອງເອີຍ ເງິນ 30 ພັນກີບ ພີ່ນ້ອງ. ເງິນ 30 ພັນກີບໄປໂຮງໝໍ ພີ່ນ້ອງເອີຍ. ກະບໍ່ເວົ້າຫຼາຍຢາຍຫ່າງ ພີ່ນ້ອງ ກະບ່າວຕູນເອງກະລ້າງຜັກ ລ້າງຫຍ້າ ກະລ້າງຫົວສີໄຄ ລ້າງຜັກຫອມບົວ ບ່າວຕູນກະຕັດ ຕັດ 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 ຕັດແລ້ວກະຖິ້ມ ຖິ້ມໃບມັນເນາະ ຖິ້ມໃບມັນ ແລ້ວກະໃສ່ຖົງຢາງມັນ ແລ້ວກະຫຼັງຈາກລ້າງລຽບຮ້ອຍ ບ່າວຕູນກະລ້າງຄຽງ ລ້າງບ່ວງ ລ້າງຖ້ວຍ ລ້າງຫຍັງ ລ້າງເບິດ ພີ່ນ້ອງເອີຍ. ກະຫຼັງຈາກລ້າງແລ້ວກະຂຶ້ນມາຫ້ອງຄົວຄືເກົ່າ ພີ່ນ້ອງ. ຂຶ້ນມາຫ້ອງຄົວປຸບ ບ່າວຕູນກະຈັດການເລີຍ ຄືຊອກຄຽງ ຊອກອັນ ບ່າວຕູນເອງກະເບິ່ງ ເຊັກເບິ່ງ ໂອ້ ນ້ຳຟົດເຕັມທີ່ແລ້ວ ພີ່ນ້ອງ. ຕົ້ມປາເຮົາກະໜ້າຈະສຸກແລ້ວ. ບ່າວຕູນກະຕັດ ຕັດ ຕັດ ຕັດຫົວສີໄຄ ຕັດ ຕັດ ແລ້ວກະຕັດຫົວສີໄຄ ຕຶບ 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 ຕັດຫົວສີໄຄ. ນີ້ຄືສູດຂອງບ່າວຕູນ ພີ່ນ້ອງເອີຍເນາະ ກະບໍ່ແຊບປານໃດ. ຫຼັງຈາກຕັດຫົວສີໄຄແລ້ວ ແລ້ວກະມາຕັດຂ່າ ພີ່ນ້ອງ ຕຶບ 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 ຕຶບ. ຫຼັງຈາກຕັດແລ້ວ ແລ້ວກະໃສ່ບ່ວງ ແລ້ວໃສ່ຖ້ວຍ ແລ້ວກະໃສ່ເລີຍເນາະ ຫອມຈຸ້ຍໆເນາະ. ນ້ອງເດີມວ່າຈະຟ້າວ ແລ້ວຟ້າວຢາກກິນແລ້ວ ພີ່ນ້ອງ ເພາະວ່າມັນຫອມແຮງ ພີ່ນ້ອງ. ຫຼັງຈາກນັ້ນກະຊອຍ ຊອຍ ຊອຍ ຊອຍຜັກຫອມບົວ ພີ່ນ້ອງ ຕຶບ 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 ຜັກຫອມບົວ ພີ່ນ້ອງ. ບ່າວຕູນກະຟ້າວເຮັດ ເພາະວ່າບ່າວຕູນ ແລ້ວກະທີມງານຍັງມີພາລະກິດໄປຕໍ່ນີ້. ຫຼັງຈາກທີ່ບ່າວຕູນຖ່າຍນີ້ລຽບຮ້ອຍ ແລ້ວກະໄປທົ່ງຫວາຍ ໄປບ້ານທົ່ງຫວາຍຕໍ່ ພີ່ນ້ອງເອີຍ ໄປຫານ້ອງສາລີ ພີ່ນ້ອງ. ນ້ອງສາລີຢູ່ບ້ານທົ່ງຫວາຍ ພີ່ນ້ອງ. ສຳລັບນ້ອງເດີມນີ້ກະແມ່ນຢູ່ບ້ານອາລີງ ເມືອງທ່າແຕງ ແຂວງເຊກອງ. ນ້ອງສາລີແມ່ນຢູ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ ຢູ່ເມືອງດຽວກັນ ແຕ່ວ່າຢູ່ຄົນລະບ້ານ ພີ່ນ້ອງ. ຫ່າງກັນ ບ້ານອາລີງກັບບ້ານທົ່ງຫວາຍກະປະມານຢູ່ໝ່ອງ 20 ຫຼັກ ພີ່ນ້ອງເອີຍ. ກະບໍ່ໄດ້ໃກ້ ແລ້ວກະບໍ່ໄດ້ໄກ ກະພໍດີ ພໍດີງາມ ທີ່ທີມງານເຮົາໄດ້ໄປເລາະຖ່າຍແຕ່ລະມື້ແຕ່ລະເທື່ອ. ບາງເທື່ອກະໄປບ້ານທົ່ງຫວາຍກ່ອນ ບາງເທື່ອກະມາບ້ານອາລີງກ່ອນ ພີ່ນ້ອງ. ກະມາເວົ້າເລື່ອງການເຮັດກິນເຮັດຢາກຕໍ່ ພີ່ນ້ອງ. ນີ້ບ່າວຕູນກະໃສ່ເກືອແປ້ງນົວ ໃສ່ເກືອ ໃສ່ແປ້ງນົວ ເພາະວ່າເກືອນີ້ບ່າວຕູນໃສ່ແລ້ວຕອນຕຳໝາກເຜັດ ກະໃສ່ແປ້ງນົວເອົາເນາະ. ຫຼັງຈາກນັ້ນກະໃສ່ຕື່ມອີກ ຕື່ມອີກ ຢ້ານມັນບໍ່ພໍ. ກະສຸກເຕັມທີ່ແລ້ວ ພີ່ນ້ອງເອີຍ. ສຳລັບອາຫານນີ້ກະພ້ອມຮັບປະທານແລ້ວ. ບ່າວຕູນກະຊິມ ລອງກິນ ຮູ້ສຶກວ່າຍັງບໍ່ພໍດີ ພີ່ນ້ອງເອີຍ. ກະຕື່ມອີກ ຕື່ມເກືອອີກ ຕື່ມແປ້ງນົວອີກ ພີ່ນ້ອງ. ຕື່ມເກືອກັບແປ້ງນົວ ເພາະວ່າຮູ້ສຶກວ່າກິນແລ້ວມັນເຜັດແຮງ ພີ່ນ້ອງ ມັນເຜັດ ແລ້ວຮູ້ສຶກວ່າຄືບໍ່ມີເກືອກັບແປ້ງນົວ ພີ່ນ້ອງ. ຫຼັງຈາກຕື່ມແປ້ງນົວແລ້ວກະເອົາເກືອມາຕື່ມ ພີ່ນ້ອງ. ບ່າວເຈັບກະນັ່ງຍິ້ມເປີຍໆເນາະ ແທນທີ່ບ່າວຕູນເອງກະບອກບ່າວເຈັບເຮັດໃຫ້ກິນຢູ່ ແຕ່ວ່າບ່າວເຈັບກະວ່າ ໂອ້ຍ ບໍ່ກ້າເຮັດ ເພາະວ່າຢ້ານວ່າບໍ່ແຊບ. ຢອກໆໆ ບ່າວເຈັບນີ້ເຮັດກິນແຊບເດີ ພີ່ນ້ອງເດີ ນະ. ຫຼັງຈາກທີ່ໃສ່ເກືອໃສ່ແປ້ງນົວແລ້ວ ແລ້ວກະປຶກສາກັບອັນບ່າວເຈັບວ່າຊິເຮັດຈັ່ງໃດຕໍ່ ແລ້ວກະບ່າວຕູນເອງກະມ້ຽນເກືອແປ້ງນົວ ເພາະວ່າຊິກຽມກິນເຂົ້າແລ້ວ ພີ່ນ້ອງ. ເພາະມັນສຸກແຮງແລ້ວ ພີ່ນ້ອງ ຂອງກິນຂອງຢາກນີ້ກະສຸກແຮງແລ້ວນະ. ບ່າວຕູນກະຄົນໆໆໆ ກະລອງຊິມອີກ ຊິມຕະຫຼອດ ພີ່ນ້ອງເອີຍ. ຫຼັງຈາກນັ້ນກະເອົາໝໍ້ມາປົງ ພີ່ນ້ອງ. ຫຼັງຈາກເອົາໝໍ້ມາປົງແລ້ວ ແລ້ວກະເອົາເຂົ້າເອົາຫຍັງ ບອກນ້ອງເດີມເອົາເຂົ້າ ແລ້ວກະຕັກແກງໃສ່ໝໍ້ ບໍ່ແມ່ນ ຕັກແກງໃສ່ອັນ ໃສ່ຖ້ວຍ ພີ່ນ້ອງ. ນີ້ ຫຼັງຈາກຕັກແລ້ວນີ້ກະຫອມປຸ້ຍໆ ພີ່ນ້ອງເອີຍ. ຄົນທີ່ຢູ່ແບບວ່າໃກ້ໆແຖວນັ້ນແດ່ ເຂົາກະຊິຄິດວ່າຄືຊິແຊບ ແຕ່ວ່າບໍ່ແຊບປານໃດ ພີ່ນ້ອງ. ໂອ້ຍ ເປັນຕາຫົວເນາະ ພີ່ນ້ອງເອີຍ. ບ່າວຕູນເອງກະເຮັດກິນເຮັດຢາກບໍ່ຄ່ອຍເປັນປານໃດ ພີ່ນ້ອງເອີຍ ນະ. ຄືບ່າວຕູນເວົ້າເບື້ອງຕົ້ນຫັ້ນ ບ່າວຕູນເອງກະເຮັດຕົວເອງກິນໄດ້ຢູ່ ແຕ່ວ່າເຮັດໃຫ້ໝູ່ກິນບໍ່ໄດ້ ພີ່ນ້ອງ. ແຕ່ກະມັນ ຄັນວ່າຈຳເປັນແທ້ໆ ກະເຮັດໃຫ້ກິນໄດ້ຢູ່ ພີ່ນ້ອງ. ກະສ່ຳໃສ່ເກືອໃສ່ແປ້ງນົວ ສູດບ່າວຕູນເອງກະບໍ່ຫຼາຍ. ຫຼັງຈາກນັ້ນກະກິນເຂົ້ານຳນ້ອງເດີມເນາະ. ກະຖາມນ້ອງເດີມວ່າເຄີຍມີຄົນກິນເຂົ້ານຳລະບໍ່? ລາວວ່າເຄີຍມີ ແຕ່ວ່າມັນດົນນານມາແລ້ວ ພີ່ນ້ອງເອີຍ. ນ້ອງກະຊຶມຢູ່ຫັ້ນ ນ້ອງກະຮູ້ສຶກດີໃຈ ຮູ້ສຶກດີ ແບບວ່າບ່າວຕູນໄດ້ກິນເຂົ້ານຳ ກະ ະບ່າວຕູນເອງກະໄດ້ກິນເຂົ້ານຳນ້ອງເດີມເນາະ. ຫຼັງຈາກນັ້ນກະໃຫ້ນ້ອງເດີມຂອບອົກຂອບໃຈຜູ້ໃຫຍ່ໃຈດີທີ່ຊັບພອດ ທີ່ຊ່ວຍເຫຼືອເນາະ ທັງບ່າວອາຕູນເອງ ແລ້ວກະບ່າວເຈັບ ບ່າວອານົງ. ປົກກະຕິແມ່ນເຮົາກະໄດ້ຊ່ວຍເຫຼືອ ແຕ່ວ່າຊ່ວຍເຫຼືອແບບເລັກໆນ້ອຍໆ 10 20 ພັນ ແຕ່ວ່າມາໃນຮອບນີ້ກະມານຳອ້າຍທຽງທອງ ກະຈັ່ງໃດກະຂໍຂອບໃຈທາງອ້າຍບ່າວທຽງທອງ ແລ້ວກະຜູ້ໃຫຍ່ໃຈດີທີ່ຊັບພອດໃຫ້ບ່າວທຽງທອງ ແລ້ວກະຊັບພອດທາງທີມງານເຮົານຳ. ຕ້ອງຂໍຂອບໃຈຫຼາຍໆເດີ. ເອົ້າ ຄລິບນີ້ກະບໍ່ມີຫຍັງຫຼາຍ ກະຕ້ອງຂອບອົກຂອບໃຈ.